ຫົວມ່ວນ ອ່ອນໂຍນ ແລະດຽວນີ້ຄືເກັ່ງຄືກ້າວຮ້າວແທ້. ຊຸມເຈົ້າໄປເວົ້າກັນເອງ. ໂຮງໝໍແມ່ນໃຜ? ແມ່ນໃຜຈ່າຍຄ່າໂຮງໝໍໃຫ້ມຶງ? ບໍ່ມີເຂົ້າກິນແມ່ນໃຜ? ກໍບໍ່ແມ່ນກູນີ້ຫວາສົ່ງໃຫ້? ເງິນຄຳບໍ່ມີຈ່າຍແມ່ນໃຜສົ່ງໃຫ້? ກູຮັບມຶງຄືລູກນີ້ ລູກກູກໍມີ. ຂໍໂທດນຳເດີ ອັນພໍ່ບ້ານຢູ່ຫັ້ນນະ ມັນມຶນແຮງ ມັນມຶນສະຄົນຄົນນີ້ນີ້ນະ ຈະຂາຍໄດ້ຫຼາຍມື້ແລ້ວ ເຫັນຕັ້ງແຕ່ມັນໂພສລົງຂາຍເຮືອນພຸ້ນ ຢຽບຜູ້ໃຫຍ່ນີ້ ຢຽບສຸດໆເລີຍ. ແມ່ກູກໍເຖົ້າແລ້ວ ພໍ່ແມ່ກູເພິ່ນເຖົ້າແລ້ວ ເພິ່ນເອົາເງິນບຳນານເພິ່ນນະ ຈ່າຍໄປລ້ຽງມຶງນະ ມຶງຍັງເຮັດໃຫ້ເພິ່ນເສຍໃຈ. ຂ້ອຍບໍ່ຢາກໄດ້ຍິນ. ກູລົມໝົດທຸກຄົນແລ້ວ ອັນພໍ່ແມ່ ກູ ໄປແລ້ວ ແລ້ວ ບໍ່ເຊັນກໍບໍ່ເປັນຫຍັງ. ມື້ນັ້ນນະ ທາງນ້ອງເພິ່ນນະເຮັດຜິດຢ່າງຮຸນແຮງກັບຜູ້ໃຫຍ່ຫັ້ນແຫຼະ ພີ່ນ້ອງເອີຍ ມື້ນັ້ນນະເນາະ. ທັງທີ່ເພິ່ນກໍໄດ້ໂອ້ລົມວຽກເນາະ ເລື່ອງເຮືອນເລື່ອງຊານຫັ້ນແຫຼະ ພີ່ນ້ອງເອີຍ ແຕ່ນ້ອງເພິ່ນກໍລຸກໜີເນາະ ຈາກທີ່ກຳລັງໂອ້ລົມກັບທາງຜູ້ຫຼັກຜູ້ໃຫຍ່ຢູ່ໃນໂທລະສັບ ຫຼືວ່າຢູ່ໃນໂຕະໃນຕັ່ງໃນຫຍັງກໍຕາມແຕ່ເນາະ ເພາະເຮົາເປັນຜູ້ນ້ອຍ ພີ່ນ້ອງຕ້ອງນັ່ງຟັງ ນັ່ງທີ່ເພິ່ນບອກເພິ່ນສອນຫັ້ນແຫຼະ ພີ່ນ້ອງເອີຍເນາະ. ແຕ່ວ່າມື້ນັ້ນທາງນ້ອງເພິ່ນກໍລຸກໜີເລີຍນະ ພີ່ນ້ອງເອີຍເນາະ. ອາດຈະເປັນໃຫ້ເຮົາຄິດກ່ອນຈັ່ງເວົ້າເນາະ ພີ່ນ້ອງເນາະ ເພາະວ່າຖ້າເຮົາເວົ້າແບບບໍ່ຄິດນີ້ ມັນຈະມີຜົນກະທົບມາຫຼາຍສິ່ງຫຼາຍຢ່າງ ພີ່ນ້ອງເອີຍເນາະ. ຢາກໃຫ້ນ້ອງເພິ່ນຄິດດີໆເນາະ ເປັນຫຍັງຈຶ່ງຢາກຂາຍເຮືອນຂາຍຊານ ທັງທີ່ຜູ້ຫຼັກຜູ້ໃຫຍ່ເນາະ ເພິ່ນຊົດຊ່ອຍດ້ວຍຈິດດ້ວຍໃຈນະ ເພິ່ນຮັກເພິ່ນແພງ ກໍຍ້ອນວ່າເພິ່ນຮັກເພິ່ນແພງເນາະ ເໝືອນລູກເໝືອນຫຼານ ເໝືອນລູກເໝືອນເຕົ້າ ພີ່ນ້ອງເນາະ. ເພິ່ນກະບາງທ່ານເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນກະບໍ່ໄດ້ຮ່ຳບໍ່ໄດ້ມີ ບໍ່ລ່ຳບໍ່ໄດ້ລວຍດອກ ພີ່ນ້ອງເນາະ ກະຄືສາມັນຊົນເຮົາທົ່ວໄປຫັ້ນແຫຼະ ພີ່ນ້ອງເນາະ ຈາກບ້ານຈາກເມືອງໄປເຮັດວຽກເຮັດງານຢູ່ຕ່າງປະເທດເນາະ ຫຼືວ່າຢູ່ຖອກຢູ່ໄທ ເພິ່ນໄດ້ເງິນໄດ້ຄຳ ເພິ່ນເບິ່ງຄລິບແລ້ວ ໂອ້ ຢາກຊ່ອຍຜູ້ນີ້ ຢາກຊ່ອຍຜູ້ນັ້ນນະ ພີ່ນ້ອງເນາະ. ເພິ່ນກະເຫັນແລ້ວເພິ່ນສົງສານດີຕົນຫັ້ນແຫຼະ ພີ່ນ້ອງເອີຍເນາະ. ເພິ່ນກະຢາກຝາກເງິນຝາກຄຳໄປຊ່ອຍທາງທີມງານນະ ໄດ້ຮັບໜ້າທີ່ເປັນສະພານບຸນໃຫ້ຫັ້ນແຫຼະ ພີ່ນ້ອງເອີຍເນາະ. ແຕ່ວ່າເປັນຫຍັງນ້ອງເພິ່ນຄືຢາກຂາຍເຮືອນຫັ້ນແຫຼະ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ຕັດພາບມາມື້ນີ້ກໍນັ່ງຢູ່ໃນຫ້ອງເດີ ພີ່ນ້ອງເດີເນາະ. ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງເອີຍເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວ ພີ່ນ້ອງເອີຍເນາະ. ພົບພໍ້ກັນຄືເກົ່າ ພີ່ນ້ອງເອີຍເນາະ. ເອົາ ມື້ນີ້ກໍນັ່ງຢູ່ຫ້ອງພັກເດີ ພີ່ນ້ອງເດີ. ມື້ນີ້ກໍທາງບ່າວສາລີກໍໄດ້ຢຸດງານເນາະ ພີ່ນ້ອງເນາະ ຢຸດງານກ່ອນຈະສິ້ນເດືອນ ພີ່ນ້ອງເອີຍເນາະ. ຫຼັງຈາກນີ້ກໍພຸ້ນແຫຼະ ວັນທີ 9 ວັນທີ 10 ພີ່ນ້ອງ ວັນທີ 10 ເນາະ ວັນທີ 10 ທາງບ່າວສາລີກໍຊິໄດ້ໄປຕໍ່ບັດເນາະ ພີ່ນ້ອງເນາະ. ແລ້ວກໍພໍດີວ່າມື້ນີ້ກໍເຫັນຄລິບເນາະ ພີ່ນ້ອງເນາະ ໃນຄລິບ ແລ້ວກໍມີທາງພໍ່ແມ່ພີ່ນ້ອງ FC ເພິ່ນສົ່ງມາໃຫ້ຫຼາຍຜູ້ຫຼາຍຄົນ ພີ່ນ້ອງເນາະ ແລ້ວກໍສົ່ງມາໃຫ້ທາງບ່າວສາລີເບິ່ງເນາະ. ເລື່ອງລາວຂອງທາງນ້ອງເມເນາະ ພີ່ນ້ອງເດີເນາະ ນ້ອງເມຢູ່ທາງບ້ານໂພນຊິມຫັ້ນແຫຼະ ພີ່ນ້ອງເອີຍເນາະ. ຕອນນີ້ກຳລັງເປັນກະແສດຣາມາກັນຢ່າງຮຸນແຮງ ພີ່ນ້ອງເອີຍເນາະ ກັບທາງຂອງສາວບຸນ ພີ່ນ້ອງເນາະ ຫຼືວ່າທາງແມ່ບຸນຫັ້ນແຫຼະ ພີ່ນ້ອງເອີຍເນາະ ແລ້ວກະທາງອ້າຍຕຽງເນາະ ພີ່ນ້ອງເອີຍເນາະ. ຕອນນີ້ກະຄືທາງບ່າວສາລີນີ້ກະເຮັດງານເນາະ ພີ່ນ້ອງເນາະ ກະບໍ່ຄ່ອຍໄດ້ມີເວລາເບິ່ງໂທລະສັບ ພີ່ນ້ອງເນາະ. ກະເຮັດໃຫ້ທາງພໍ່ແມ່ພີ່ນ້ອງ FC ເພິ່ນສົ່ງມາໃຫ້ເບິ່ງ ພີ່ນ້ອງເອີຍເນາະ. ມື້ນີ້ກະໃນຖານະທີ່ວ່າທາງບ່າວສາລີນີ້ເປັນຢູທູບເບີສາຍບຸນຄືກັນເນາະ ພີ່ນ້ອງເນາະ ຊິມາອອກຄວາມຄິດເຫັນນະ ຖ້າຜິດພາດຈັ່ງໃດກໍຕ້ອງກາບຂໍໂທດຂໍອະໄພເດີ ພີ່ນ້ອງເດີເນາະ. ແລ້ວກໍຊິເອົາຄລິບຂອງທາງນ້ອງເພິ່ນເນາະ ຕອນທີ່ເກີດເລື່ອງເນາະ ພີ່ນ້ອງເນາະ ເກີດເລື່ອງຕອນທີ່ເພິ່ນຮ້າຍຫັ້ນແຫຼະ ພີ່ນ້ອງເນາະ. ທາງບ່າວສາລີກໍໄດ້ເຂົ້າໄປເບິ່ງເລື່ອງລາວຄ່າວໆຂອງທາງນ້ອງເພິ່ນແລ້ວ ພີ່ນ້ອງເອີຍເນາະ. ເຫັນແລ້ວກະໃນມຸມມອງເນາະ ຂອງທາງບ່າວສາລີນີ້ ເຫັນໃນມື້ນັ້ນນະ ພີ່ນ້ອງເນາະ ຫຼືວ່ານ້ອງເພິ່ນອາດຊິ ບໍ່ຮູ້ວ່າເລື່ອງລາວຂອງນ້ອງເພິ່ນນະຊິກ່ຽວກັບເຮືອນກັບຊານນະ ເປັນມາຈັ່ງໃດ ກະທາງບ່າວຈາລີນີ້ບໍ່ຮູ້ພີ່ນ້ອງເນາະ. ແຕ່ວ່າມື້ນັ້ນນະ ທາງນ້ອງເພິ່ນນະເຮັດຜິດຢ່າງຮຸນແຮງກັບຜູ້ໃຫຍ່ຫັ້ນແຫຼະພີ່ນ້ອງເອີຍ ມື້ນັ້ນນະເນາະ. ທັງທີ່ເພິ່ນກະໄດ້ໂອ້ລົມວຽກເນາະ ເລື່ອງເຮືອນເລື່ອງຊານຫັ້ນແຫຼະພີ່ນ້ອງເອີຍ ແຕ່ນ້ອງເພິ່ນກະລຸກໜີເນາະ ຈາກທີ່ກຳລັງໂອ້ລົມກັບທາງຜູ້ຫຼັກຜູ້ໃຫຍ່ຢູ່ໃນໂທລະສັບ ຫຼືວ່າຢູ່ໃນໂຕະໃນຕັ່ງໃນຫຍັງກໍຕາມແຕ່ເນາະ ເພາະເຮົາເປັນຜູ້ນ້ອຍພີ່ນ້ອງ ຕ້ອງນັ່ງຟັງ ນັ່ງທີ່ເພິ່ນບອກເພິ່ນສອນຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າມື້ນັ້ນທາງນ້ອງເພິ່ນກໍລຸກໜີເລີຍນະພີ່ນ້ອງເອີຍເນາະ. ອາດຈະເປັນອາລົມຊົ່ວວູບບໍ່ ຫຼືວ່າຈັ່ງໃດນີ້ກະຢາກໃຫ້ນ້ອງເພິ່ນຄິດດີໆ ພີ່ນ້ອງເອີຍເນາະ ຄິດດີໆ ໃນເວລາຜູ້ຫຼັກຜູ້ໃຫຍ່ເພິ່ນສອນ ເຮົາກໍຟັງເນາະ ໂຕໃດມັນດີບໍ່ດີ ເຮົາກໍໄປປັບປຸງເອົາພີ່ນ້ອງເອີຍເນາະ. ແລ້ວກະມີຜົນກະທົບຫຼາຍສິ່ງຫຼາຍຢ່າງພີ່ນ້ອງເນາະ ທາງນ້ອງເພິ່ນໄດ້ເວົ້າມາ ມັນກະທາງບ່າວສາລີກະຊິບໍ່ຂໍເວົ້າຫຼາຍເນາະ ເພາະວ່າພີ່ນ້ອງ FC ເພິ່ນກະຊິຮູ້ຢູ່ແລ້ວພີ່ນ້ອງເອີຍເນາະ. ທາງບ່າວສາລີນີ້ກະຫາກະເຫັນພີ່ນ້ອງເນາະ ຫາກະເຫັນຄລິບພີ່ນ້ອງເອີຍເນາະ ແລ້ວກະຊິອອກມາຂໍເວົ້າ ໃນຖານະທີ່ບ່າວສາລີກະເປັນຢູທູບເບີສາຍບຸນຄືກັນພີ່ນ້ອງເອີຍເນາະ. ເຖິງຊິບໍ່ເຮັດຫຼາຍປີເນາະ ແຕ່ວ່າເຮົາກະໄດ້ໄປໃນການໄປຊ່ວຍເຫຼືອຜູ້ຄົນມາກະຫຼາຍພໍສົມຄວນເນາະ. ທາງບ່າວສາລີນີ້ໄປຊ່ວຍກະ 2 ປີພີ່ນ້ອງເນາະ 2 ປີ ຊິເຂົ້າປີທີ 3 ທາງບ່າວສາລີກະມາຢູ່ໄທເນາະ ມາເຮັດວຽກຄືປັດຈຸບັນນີ້ແຫຼະພີ່ນ້ອງເອີຍເນາະ. ມື້ນີ້ກະຊິມາອອກຂໍຄວາມຄິດເຫັນ ແລະກະເລື່ອງລາວກະຊິບໍ່ຂໍເວົ້າຫຼາຍພີ່ນ້ອງເອີຍເນາະ. ແຕ່ກະຢາກໃຫ້ທາງນ້ອງເພິ່ນຄິດກ່ອນພູດເນາະ ຫຼືວ່າເວົ້າກ່ອນຈັ່ງຄິດ ຄິດແລ້ວກະຈັ່ງເວົ້າພີ່ນ້ອງເອີຍເນາະ. ເວົ້າກັບໄປກັບມາແຫຼະພີ່ນ້ອງເອີຍເນາະ. ໃຫ້ເຮົາຄິດກ່ອນຈັ່ງເວົ້າເນາະພີ່ນ້ອງເນາະ ເພາະວ່າຖ້າເຮົາເວົ້າແບບບໍ່ຄິດນີ້ ມັນຈະມີຜົນກະທົບມາຫຼາຍສິ່ງຫຼາຍຢ່າງພີ່ນ້ອງເອີຍເນາະ. ຢາກໃຫ້ນ້ອງເພິ່ນຄິດດີໆເນາະ. ເປັນຫຍັງຈຶ່ງຢາກຂາຍເຮືອນຂາຍຊານ ທັງທີ່ຜູ້ຫຼັກຜູ້ໃຫຍ່ເນາະ ເພິ່ນຊົດຊ່ອຍດ້ວຍຈິດດ້ວຍໃຈນະ ເພິ່ນຮັກເພິ່ນແພງ ກະຍ້ອນວ່າເພິ່ນຮັກເພິ່ນແພງເນາະ ເໝືອນລູກເໝືອນຫຼານ ເໝືອນລູກເໝືອນເຕົ້າພີ່ນ້ອງເນາະ. ເພິ່ນກະບາງທ່ານເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນກະບໍ່ໄດ້ຮ່ຳບໍ່ໄດ້ມີ ບໍ່ລ່ຳບໍ່ໄດ້ລວຍດອກພີ່ນ້ອງເນາະ. ກະຄືສາມັນຊົນເຮົາທົ່ວໄປຫັ້ນແຫຼະພີ່ນ້ອງເນາະ ຈາກບ້ານຈາກເມືອງໄປເຮັດວຽກເຮັດງານຢູ່ຕ່າງປະເທດເນາະ ຫຼືວ່າຢູ່ຖອກຢູ່ໄທ ເພິ່ນໄດ້ເງິນໄດ້ຄຳ ເພິ່ນເບິ່ງຄລິບແລ້ວ ໂອ້ ຢາກຊ່ອຍຜູ້ນີ້ ຢາກຊ່ອຍຜູ້ນັ້ນນະພີ່ນ້ອງເນາະ. ເພິ່ນກະເຫັນແລ້ວເພິ່ນສົງສານດີຕົນຫັ້ນແຫຼະພີ່ນ້ອງເອີຍເນາະ. ເພິ່ນກະຢາກຝາກເງິນຝາກຄຳໄປຊ່ອຍທາງທີມງານນະ ໄດ້ຮັບໜ້າທີ່ເປັນສະພານບຸນໃຫ້ຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າເປັນຫຍັງນ້ອງເພິ່ນຄືຢາກຂາຍເຮືອນຫັ້ນແຫຼະພີ່ນ້ອງເອີຍເນາະ ສາເຫດເນາະພີ່ນ້ອງເອີຍ. ແຕ່ວ່າອັນນີ້ກະໃນເລື່ອງຜູ້ໃຫຍ່ນະພີ່ນ້ອງເນາະ ຜູ້ໃຫຍ່ກະເພິ່ນກະ ເພິ່ນຊ່ອຍໄປແລ້ວ ເພິ່ນກະບໍ່ໄດ້ຕ້ອງການຫຍັງດອກພີ່ນ້ອງເອີຍເນາະ. ເພິ່ນກະບໍ່ໄດ້ຕ້ອງການທີ່ວ່າຊ່ອຍໄປແລ້ວເຮົາຢາກໄດ້ຜົນຫຍັງຕອບແທນດອກພີ່ນ້ອງເອີຍ. ຄືຜູ້ໃຫຍ່ນະເພິ່ນຊ່ອຍດ້ວຍຈິດດ້ວຍໃຈພີ່ນ້ອງເອີຍເນາະ ຊ່ອຍຢາກໃຫ້ເຮົາໄດ້ດິບໄດ້ດີ ໃຫ້ເຮົາຢາກມີມືມີຕີນ ຫຼືວ່າມີອະນາຄົດທີ່ດີຂຶ້ນ ແລະ ມີໝ່ອງພັກໝ່ອງເຊົາ ຫັ້ນແຫຼະພີ່ນ້ອງເອີຍເນາະ. ສາເຫດທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍເນາະ ສົມທົບກັນຜູ້ເລັກຜູ້ນ້ອຍແຫຼະພີ່ນ້ອງເນາະ. ເພື່ອຊິເປັນເຮືອນເປັນຊານນີ້ເບິດເງິນບໍ່ແມ່ນໜ້ອຍເດ້ພີ່ນ້ອງເອີຍເນາະ. ເບິ່ງພີ່ນ້ອງເອີຍເນາະ ກ້ອງກະຕູດລົງພີ່ນ້ອງເອີຍເນາະ ພໍດີວ່າຂາຕັ້ງກ້ອງບ່າວສາລີກະມານຳຢູ່ ແຕ່ວ່າມັນລອຍລົງພີ່ນ້ອງເອີຍ. ກະບໍ່ມີຫຍັງຫຼາຍດອກພີ່ນ້ອງເອີຍເນາະ ກະຊິມາອອກຄວາມຄິດເຫັນນຳພີ່ນ້ອງເນາະ. ກະຢາກໃຫ້ທາງນ້ອງເພິ່ນຄິດດີໆຫັ້ນແຫຼະພີ່ນ້ອງເອີຍເນາະ. ກະຄືຈັ່ງທາງບ່າວສາລີໄດ້ເວົ້າໄປນະພີ່ນ້ອງເອີຍ ກະມີນ້ອຍນັກໄດ໋ພີ່ນ້ອງເນາະ ມີນ້ອຍນັກທີ່ວ່າເຮົາໄປເຈີເນາະ ບາງເທື່ອເຮົາເວົ້າ ຫຼືວ່າເຮົາຄຸຍ ຫຼືວ່າເຮົາຖ່າຍຄລິບເນາະ ໜັກສຸດພີ່ນ້ອງ ເຮົາກະຊ່ອຍສ່ຳທີ່ເຮົາຊ່ອຍໄດ້ນີ້ແຫຼະພີ່ນ້ອງເນາະ. ບາງເທື່ອເຄສໃດທີ່ເວົ້າງ່າຍໆ ກະຂໍອະນຸຍາດນຳພີ່ນ້ອງເນາະ ເພິ່ນບໍ່ມີບຸນເນາະ ໃນເລື່ອງການຊ່ອຍເຫຼືອໃນເລື່ອງເຮືອນເລື່ອງຊານເນາະພີ່ນ້ອງເນາະ. ຕ້ອງຄົນທີ່ວ່າມີບຸນເນາະ ຈັ່ງຊິໄດ້ຮັບການຊ່ວຍເຫຼືອຫັ້ນແຫຼະພີ່ນ້ອງເອີຍເນາະ. ມີບຸນວາສະໜາ ແລ້ວເພິ່ນເຫັນແລ້ວເພິ່ນຖືກຊະຕາເນາະ ເພິ່ນກະຊ່ອຍພີ່ນ້ອງເນາະ ທາງຜູ້ຫຼັກຜູ້ໃຫຍ່ພີ່ນ້ອງເອີຍ. ອັນນີ້ບໍ່ແມ່ນວ່າເຂົ້າຂ້າງຜູ້ນັ້ນເຂົ້າຂ້າງຜູ້ນີ້ເດ້ພີ່ນ້ອງເນາະ ໃນມຸມມອງຂອງທາງບ່າວສາລີນະ. ແຕ່ວ່າມື້ນັ້ນກະທາງນ້ອງເພິ່ນນະຜິດເຕັມໆ ແຕ່ວ່າໃນເລື່ອງທີ່ວ່າຜູ້ໃຫຍ່ເພິ່ນຄຸຍໂອ້ລົມບອກສອນເຮົາ ແຕ່ວ່າເຮົາລຸກໜີເລີຍຫັ້ນແຫຼະພີ່ນ້ອງເນາະ ເລື່ອງເຮືອນເລື່ອງຊານເນາະ. ແຕ່ວ່າກະທາງບ່າວສາລີກະເຂົ້າໄປເຫັນໃນຄລິບທາງນ້ອງເພິ່ນອອກມາຂໍໂທດ ຂໍອະໄພເນາະ ກັບທາງຜູ້ຫຼັກຜູ້ໃຫຍ່ໃຈດີ ແລະກະທາງອ້າຍຕຽງເນາະ ຫຼືວ່າທາງບ່າວຕຽງເຮົາແຫຼະພີ່ນ້ອງເອີຍເນາະ ແລະກະທາງສາວບຸນເນາະ ແລະກະທາງຢູທູບເບີຫຼາຍໆທ່ານເນາະ ພີ່ນ້ອງເອີຍເນາະ ອອກມາຂໍໂທດເບິດສູ່ຜູ້ທຸກຄົນນະ ພີ່ນ້ອງເອີຍເນາະ. ກະຖ້າວ່ານ້ອງເພິ່ນສຳນຶກຜິດໄດ້ເນາະ ພໍ່ແມ່ພີ່ນ້ອງ FC ຫຼືວ່າທາງທີມງານເບິດສູ່ຜູ້ທຸກຄົນ ແລະກະທາງຜູ້ຫຼັກຜູ້ໃຫຍ່ໃຈດີເພິ່ນກະໃຫ້ອະໄພພີ່ນ້ອງເນາະ ຖ້າວ່ານ້ອງເພິ່ນສຳນຶກແທ້ໆເນາະ ນະ. ແຕ່ວ່າຕ້ອງ ຄືຈັ່ງບ່າວສາລີເວົ້ານະພີ່ນ້ອງເນາະ ຕ້ອງຄິດດີໆເນາະ ເປັນຫຍັງຈຶ່ງຢາກຂາຍເຮືອນຂາຍຊານເນາະພີ່ນ້ອງເນາະ ເພາະວ່າໃນອະນາຄົດເນາະ ທາງນ້ອງ ສົມມຸດວ່າທາງນ້ອງເພິ່ນໄດ້ມີຄອບຄົວເນາະ ສ້າງຄອບສ້າງຄົວ ມີລູກມີເຕົ້າເນາະ ເຮືອນຊານນັ້ນເປັນຂອງທາງຜູ້ຫຼັກຜູ້ໃຫຍ່ເພິ່ນສ້າງໄວ້ໃຫ້ເນາະ ກະຊິພໍໄດ້ຢູ່ໄດ້ເຊົາເນາະ ຢູ່ໃນຄອບໃນຄົວພີ່ນ້ອງເອີຍເນາະ. ກະຄືຈັ່ງນີ້ແຫຼະພີ່ນ້ອງເອີຍເນາະ ກະຈັກຊິວ່າແນວໃດພີ່ນ້ອງເນາະ ເລື່ອງລາວກະ ບ່າວສາລີນີ້ກະບໍ່ຢາກເວົ້າຫຼາຍຫັ້ນນະພີ່ນ້ອງເອີຍເນາະ ເພາະວ່າຫຼາຍໆທ່ານເພິ່ນກະຮູ້ແຫຼະເນາະ ມີແຕ່ວ່າຢາກຂໍຄວາມຄິດເຫັນເນາະ ຈາກພໍ່ແມ່ພີ່ນ້ອງ FC ເນາະ ວ່າຊິໃຫ້ອະໄພນ້ອງເພິ່ນຫຼືບໍ່ ຫຼືວ່າແນວໃດເນາະ. ກະຄືທາງບ່າວສາລີນີ້ກະບໍ່ໄດ້ມີສ່ວນຊ່ວຍເຫຼືອຫຍັງກັບທາງນ້ອງເພິ່ນດອກພີ່ນ້ອງເອີຍ ແຕ່ວ່າໃນມຸມມອງທີ່ວ່າບ່າວສາລີນະກະເປັນຢູທູບເບີສາຍບຸນຄືກັນພີ່ນ້ອງເອີຍເນາະ ຢູ່ທີມງານດຽວກັນຫັ້ນແຫຼະພີ່ນ້ອງເອີຍເນາະ ກະຢາກມາຂໍເວົ້າ ຂໍເອົາຄວາມຄິດເຫັນເນາະ ຈາກພໍ່ແມ່ພີ່ນ້ອງ FC ເນາະ ວ່າຊິໃຫ້ອະໄພນ້ອງເພິ່ນບໍ່ ຫຼືວ່າແນວໃດເນາະ. ກະຄືທາງບ່າວສາລີນີ້ກະບໍ່ໄດ້ຮ້າຍ ບໍ່ໄດ້ໂກດ ບໍ່ໄດ້ຄຽງ ທາງທີມງານກະບໍ່ໄດ້ຮ້າຍ ບໍ່ໄດ້ໂກດ ບໍ່ໄດ້ຄຽງດອກພີ່ນ້ອງເອີຍເນາະ. ກະທີ່ຜ່ານມາກະໄປຖ່າຍ ຢາກໄປຊ່ອຍແຫຼະພີ່ນ້ອງເອີຍເນາະ ຢາກໃຫ້ແຕ່ເພິ່ນໄດ້ຮັບດ້ວຍດີເນາະ. ບາງຄອບຄົວເນາະພີ່ນ້ອງເອີຍ ກະມີຫຼາຍເນາະ ມີຫຼາຍ ຊ່ອຍໄປແລ້ວກະດີໄປເນາະ ຊ່ອຍບໍ່ແລ້ວກະເປັນຈັ່ງຊີ້ແຫຼະພີ່ນ້ອງເນາະ ກະມີຫຼາຍເນາະ ມີຫຼາຍຄອບຄົວ ມັນກະມີຄົນດີ ແລະ ຄົນຊົ່ວເນາະ ປະປົນກັນໄປຫັ້ນແຫຼະພີ່ນ້ອງເອີຍ ໃນເລື່ອງການຊ່ວຍເຫຼືອນະພີ່ນ້ອງເນາະ. ຜູ້ໃດ ບາງທ່ານຄອບຄົວທີ່ຊ່ວຍເຫຼືອໄປແລ້ວເນາະ ບາງຄົນເພິ່ນໄດ້ການຮັບຊ່ວຍເຫຼືອແລ້ວ ເພິ່ນກະມີມືມີໄມ້ມີຫຍັງ ຫຼືວ່າມີເຮືອນມີຊານແລ້ວ ເພິ່ນກະບືນເນາະ ສູ້ທຳມາຫາກິນເນາະ ເພື່ອຄອບຄົວ ເພິ່ນກະໄດ້ຮັບໄດ້ດີໄປເນາະ. ບາງຄົນທີ່ເພິ່ນຄິດບໍ່ໄດ້ນະພີ່ນ້ອງເນາະ ບາງຄົນທີ່ເພິ່ນຄິດບໍ່ໄດ້ກະຢາກຂາຍເຮືອນຂາຍຊານ ຢາກຂາຍໂນ່ນຂາຍນັ້ນຂາຍນີ້ ທີ່ຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍເນາະພີ່ນ້ອງເອີຍເນາະ ກະມີແຕ່ຊິທຸກໄປໜ້າຫັ້ນແຫຼະພີ່ນ້ອງເນາະ ວ່າງ່າຍຊະພີ່ນ້ອງເອີຍເນາະ. ຂໍອະນຸຍາດນຳພີ່ນ້ອງເອີຍເນາະ ກະບໍ່ແມ່ນວ່າຕັ້ງເວົ້າດອກພີ່ນ້ອງເອີຍເນາະ ກະຊິມາອອກຄວາມຄິດເຫັນນຳພີ່ນ້ອງເອີຍເນາະ. ເອົາ ຈັ່ງໃດກະຕາມແຕ່ພີ່ນ້ອງເນາະ ກະທາງບ່າວສາລີກະຊິບໍ່ຂໍເວົ້າຫຍັງຫຼາຍພີ່ນ້ອງເນາະ ກະມີແຕ່ສ່ຳນີ້ເນາະພີ່ນ້ອງເອີຍເນາະ. ກະມື້ນີ້ກະຢຸດງານພີ່ນ້ອງເອີຍນະ ມາຢຸດງານ ແລ້ວກະນອນພັກຜ່ອນ. ຈັ່ງໃດກະຕ້ອງຝາກຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ ທີ່ຄຳເວົ້າຄຳຈາໃດທາງບ່າວສາລີເນາະ ບໍ່ຜູ້ມ່ວນຮຸນຫູເນາະ ກະຕ້ອງກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ດຽວຫວັງວ່າສາລີຊິເອົາຄລິບເນາະ ທີ່ນ້ອງເພິ່ນເວົ້າໃນມື້ນັ້ນເນາະ ກັບປັດຈຸບັນນີ້ເນາະ ລ່າສຸດທາງນ້ອງເພິ່ນກະຊິຄືນເງິນເນາະ ຄືນເງິນກະທາງຜູ້ຫຼັກຜູ້ໃຫຍ່ເນາະ ໃນຊ່ອຍເຫຼືອທີ່ເລື່ອງເຮືອນເລື່ອງຊານຫັ້ນແຫຼະພີ່ນ້ອງເອີຍເນາະ. ມາລໍເບິ່ງພີ່ນ້ອງເນາະ ແຕ່ວ່າ ວ່າຊິຈົບສ່ຳນີ້ບໍ່ນະພີ່ນ້ອງເອີຍ. ແຕ່ວ່າຄືທາງບ່າວສາລີເວົ້ານະພີ່ນ້ອງເນາະ ຜູ້ໃຫຍ່ເພິ່ນກະບໍ່ໄດ້ຕ້ອງການຄືນດອກພີ່ນ້ອງເນາະ ເພິ່ນກະຊ່ອຍໄປແລ້ວດ້ວຍຈິດດ້ວຍໃຈ ເພິ່ນຢາກ ຍ້ອນວ່າເພິ່ນຢາກຊ່ອຍຢາກໃຫ້ຫັ້ນນະ ເພິ່ນນະ ເພິ່ນຈັ່ງຊິຊ່ອຍເຮົານະພີ່ນ້ອງເອີຍເນາະ. ເພິ່ນກະບໍ່ໄດ້ມີຫຍັງຝັງວ່າຜົນຫຍັງຕອບແທນດອກພີ່ນ້ອງເນາະ ມີແຕ່ວ່າເຮົາຄິດດີທຳດີເນາະ ໃຫ້ເຮົາມີອະນາຄົດທີ່ດີຂຶ້ນ ຜູ້ໃຫຍ່ເພິ່ນກະດີໃຈແລ້ວພີ່ນ້ອງເອີຍເນາະ. ເພິ່ນກະບໍ່ໄດ້ຫວັງຫຍັງມາກມາຍດອກພີ່ນ້ອງເອີຍເນາະ ທີ່ເພິ່ນຊ່ອຍກະໄດ້ເນາະ. ກະມີແຕ່ປະມານນີ້ພີ່ນ້ອງເນາະ ທາງບ່າວສາລີກະຊິບໍ່ຫຍັງຫຼາຍເນາະພີ່ນ້ອງເອີຍເນາະ. ເອົາ ລ່ຳລາໄປກ່ອນພີ່ນ້ອງເນາະ ຜິດພາດຈັ່ງໃດກໍຕ້ອງກາບຂໍໂທດຂໍອະໄພເດີພີ່ນ້ອງເດີເນາະ ຄຳເວົ້າຄຳຈາໃດທາງບ່າວສາລີເນາະ ເວົ້າບໍ່ມ່ວນໜົນຫູຈັ່ງໃດກໍຕ້ອງກາບຂໍໂທດຂໍອະໄພອີກເທື່ອໜຶ່ງພີ່ນ້ອງເອີຍເນາະ. ລ່ຳລາພາຈາກໄປກ່ອນແລ້ວເນາະ ສຳບາຍດີເດີພີ່ນ້ອງເດີເນາະ ສຳບາຍດີພີ່ນ້ອງເນາະ ສຳບາຍດີພີ່ນ້ອງເອີຍ. ຄືຄັນເຈົ້າປະຕິເສດແຕ່ແລກວ່າ ເອີ ແມ່ບຸນເອີຍ ເຈົ້າບໍ່ຕ້ອງມາຊ່ອຍຂ້ອຍເດີ ຂ້ອຍເຫັນຕອນເຈົ້າເກັບກະປ໋ອງມານະ ເຈົ້າເມື່ອຍອ່ອນລ້າອ່ອນແຮງຫຼາຍ ຂ້ອຍອີ່ຕົນເຈົ້າ. ເມື່ອຂ້ອຍອີ່ຕົນເຈົ້າແລ້ວ ຂ້ອຍກະຮວບຮວມປະກັນໄປວ່າ ຜູ້ໃດເຫັນກະອີ່ຕົນ ຈັ່ງໄປຊື້ດິນໃຫ້. ເຈົ້າບໍ່ຮັບ ເຈົ້າປະຕິເສດແຕ່ທີແລກແລ້ວຫັ້ນນະ ພວກຂ້ອຍກໍບໍ່ໄດ້ເສຍເງິນ. ເງິນນີ້ມັນຫາບໍ່ໄດ້ງ່າຍໆໃດ໋. ແລ້ວເປັນຫຍັງເຈົ້າຄືມາດູຖູກຜູ້ໃຫຍ່? ບໍ່ໄດ້ດູຖູກ. ແມ່ນ ເຈົ້າບໍ່ໄດ້ຂໍຮ້ອງ. ແມ່ນ ແມ່ນຄວາມເຈົ້າ ຖືກຄວາມເຈົ້າ ອັນນີ້ນະ ເຈົ້າບໍ່ໄດ້ຂໍຮ້ອງ ແຕ່ວ່າພວກຂ້ອຍມີໃຈເມດຕາສົງສານເຈົ້າ. ບໍ່ແມ່ນວ່າພວກຂ້ອຍບໍ່ມີໃຈເມດຕາໃດ໋. ແລ້ວພວກເຈົ້າຢູ່ໃນສະໝອງພວກເຈົ້າມັນຄິດວ່າຫຼອກລວງ ເອົາເງິນຜູ້ໃຫຍ່ ອັນນີ້ຄືເຈົ້າຄິດເອງເດີ ແລ້ວ ຂາຍໃສ່ອັນ ໄປໃສ່ອັນໃຫ້ຕົວເອງ ມັນບໍ່ຖືກແບບນັ້ນ. ຖ້າເຈົ້າບໍ່ມັກຢູ່ແລ້ວກໍຄື ເຈົ້າກໍໃຫ້ຄົນທີ່ວ່າຕ້ອງການ. ຄົນທຸກຫຼາຍຢູ່ປະເທດລາວ ບໍ່ແມ່ນມີແຕ່ເຈົ້າຄົນດຽວ. ເຈົ້າເຮັດແບບນີ້ຫັ້ນ ຄົນທົ່ວໂລກນະ ບໍ່ມີໃຜມັກເຈົ້າດອກ. ເຈົ້າເປັນເດັກນ້ອຍທີ່ວ່າກ້າວຮ້າວ. ຂ້ອຍເບິ່ງຄລິບເຈົ້າຫັ້ນນະ ບໍ່ມີຄວາມທີ່ວ່າເມດຕາຜູ້ໃດອີກລະເຈົ້າຫັ້ນນະ. ເຈົ້າເຫັນແກ່ໂຕ ເຈົ້າເວົ້າໃສ່ແຕ່ເຈົ້າເອງ. ເຈົ້ານີ້ ເຈົ້າບໍ່ໄດ້ຄິດຫຍັງເລີຍ. ອັນນີ້ມາເວົ້າ ຫຼືມາຊ້ຳເຕີມ? ໂອ້ ຂ້ອຍດີໃຈ ຂ້ອຍພູມໃຈ. ແລ້ວເຈົ້າບໍ່ຄວນເຮັດແບບນັ້ນ. ຄວາມໝາຍຂອງເພິ່ນ ເພິ່ນເວົ້າຕັ້ງແຕ່ເລີ່ມທີ່ມາຊ່ວຍເຈົ້າ ແລະເພິ່ນເຫັນຄລິບເຈົ້າ ແລະເພິ່ນເວົ້າ ເພິ່ນບໍ່ພໍໃຈສິ່ງທີ່ເຈົ້າເວົ້າອອກໄປ ເພາະວ່າເພິ່ນຊ່ວຍເຈົ້າແລ້ວ. ເວົ້າອອກໄປກະທີແລກແລ້ວເຈົ້າລົງຄລິບເຮັດຫຍັງຊະ? ເພາະວ່າຄົນມັນດ່າເຮົາ ເຮົາກໍບໍ່ມັກຄືກັນ. ຂະໜາດເຂົາດ່າເຈົ້າ ເຈົ້າຍັງບໍ່ມັກ. ຄັນເຈົ້າບໍ່ ຄັນລົງໄປ ຄັນເຈົ້າບໍ່ຂາຍ ເຈົ້າກໍ ໂອ້ຍ ແມ່ບຸນເອີຍ ເຮົາລົງຫຼິ້ນຊື່ໆໃດ໋. ຄັນເຈົ້າເປັນຄົນທີ່ວ່າມັນມີ ຕ່າງຄົນຕ່າງຕອບກັນຫັ້ນແຫຼະ. ເຈົ້າກໍຕ້ອງວ່າ ເຈົ້າກໍ ເຮົາເວົ້າຫຼິ້ນຊື່ໆ ແມ່ບຸນ ເຮົາໂພສຊື່ໆໄດ໋ ເຮົາບໍ່ໄດ້ຂາຍ. ຄັນເດັກນ້ອຍຍັງມີຈິດສຳນຶກຫັ້ນນະ. ບັດນີ້ເຈົ້າກໍອອກມາຕອບ ເຈົ້າບໍ່ແມ່ນວ່ານັ້ນໃດ໋ ບາດນີ້ເຈົ້າອອກມາເວົ້າໃນຄລິບຂອງເຈົ້າ. ບັດນີ້ຄັນເຈົ້າຄິດວ່າ ໂອ້ຍ ເຮົາໂພສຊື່ໆ ແມ່ບຸນ ຂ້ອຍກໍມາ ໂອ້ຍ ນ້ອງເມລາວໂພສຊື່ໆ ຂ້ອຍກໍມາເວົ້າຈັ່ງຊີ້. ໃນເມື່ອເຈົ້າອອກມາໂຕ້ຕອບເອງເຈົ້າ ຂ້ອຍກໍແຄ່ມາຖາມຊື່ໆ. ເພາະວ່າເຈົ້າລົງຄລິບສອງສາມຄລິບ ຂ້ອຍກໍບໍ່ໄດ້ວ່າດອກ ຂ້ອຍກໍບໍ່ໄດ້ວ່າຫຍັງດອກ. ຢາກຕອບກໍຕອບ ຕອບແນ່ ຕອບໃຫ້ມັນຖືກ. ແລ້ວເຈົ້າກໍເວົ້າໄປວ່າບໍ່ໄດ້ຕ້ອງການທີ່ວ່າໃຫ້ມາຊ່ອຍມາຫຍັງກັບຜູ້ໃຫຍ່ເພິ່ນເຫັນແລ້ວກະ ບັດນີ້ທີ່ມາເວົ້ານີ້ກໍຄືຫຍັງ ຄືຂ້ອຍຖາມຫັ້ນແຫຼະ ເລື່ອງລາວນີ້ ລາວຊິບໍ່ຂາຍ ເອື້ອຍລາວເວົ້ານະ ລາວຊິຢູ່ ແຕ່ວ່າຊິລົງບົດບັນທຶກເພິ່ນ ເພິ່ນວ່າເປັນນຳເຮົານີ້ມາວຸ່ນວາຍຢາກລົງນະ. ບໍ່ກ່ຽວກັນ ລົງບົດບັນທຶກໄວ້ ບໍ່ໃຫ້ຂາຍດິນຕອນນີ້ ເຮືອນໂຕນີ້ບໍ່ໃຫ້ຂາຍ. ບໍ່ເວົ້າຫຼາຍ ບໍ່ເວົ້າຫຼາຍ ມາເຊັນ. ເຈົ້າບໍ່ມີເງິນ ເຈົ້າບໍ່ມີເງິນແມ້ແຕ່ເຊັນດຽວ ມີແຕ່ເງິນຜູ້ໃຫຍ່ເບິດ. ຂ້ອຍໃຫ້ເຈົ້າຢູ່ ຄືຈົບ ເຮັດບົດບັນທຶກໄວ້ ເຈົ້າບໍ່ຢູ່ກໍຄືເຈົ້າໜີ ໃຫ້ຄົນອື່ນມາຢູ່ ແຄ່ນັ້ນ. ຂ້ອຍບໍ່ໄດ້ຕ້ອງການຫຍັງ ແລ້ວຂ້ອຍກໍບໍ່ໄດ້ເສຍດາຍດອກວ່າ ທານໄປແລ້ວຫັ້ນ ຍັງຊິມາເວົ້າຫຍັງອີກ. ຂ້ອຍບໍ່ໄດ້ເວົ້າຫຍັງ ຂ້ອຍຂໍພຽງແຕ່ວ່າເຈົ້າຢູ່ ຢູ່ດີໆ ຈົນຊົ່ວລູກຊົ່ວຫຼານເຈົ້າຢູ່ໄດ້ ບໍ່ໃຫ້ຂາຍ. ເຈົ້າເຂົ້າໃຈບໍ່? ການຊ່ວຍເຫຼືອມັນຊິເຮັດແບບນີ້ເບິດທຸກຄົນ ແຕ່ວ່າມັນຄິດຢາກຂາຍ ຢູ່ໃນສະໝອງມັນຄິດຢາກຂາຍ. ເຈົ້າປະຕິເສດແຕ່ທີແລກ ແລ້ວຂ້ອຍກໍບໍ່ໄດ້ເສຍເງິນຊື້ໃຫ້ເຈົ້າ ແລ້ວຂ້ອຍກໍບໍ່ສົງສານອີກ. ຊິສົງສານໄປເພື່ອຫຍັງ? ເພາະວ່າເຈົ້າບໍ່ໄດ້ຕ້ອງການເດ້. ເຈົ້າເວົ້າຢູ່ໃນຄລິບ ເຈົ້າກໍບໍ່ໄດ້ຕ້ອງການ ບໍ່ຢາກຢູ່ໃນໂພນສິມ. ແລ້ວມັນເປັນຫຍັງ? ບ້ານໂພນສິມມັນເປັນຫຍັງ? ມັນຢູ່ຂຶ້ນກັບໂຕເຈົ້າຫັ້ນ. ມັນກໍບໍ່ໄດ້ເປັນຫຍັງ. ເຈົ້າຢູ່ໃສມັນກໍດີຄືກັນ. ເພາະວ່າສະນັ້ນ ອີ່ແມ່ຄົນເກົ່າມັນໄປໃສ? ຂ້ອຍຢາກຮູ້ດຽວນີ້ນະ. ອີ່ແມ່ຄົນເກົ່າມັນຢູ່ໃສ? ແຕ່ກີ້ນີ້ເວົ້າງົວຫົວມ່ວນອ່ອນໂຍນ ແລະດຽວນີ້ຄືແກ່ງຄືກ້າວຮ້າວແທ້. ຊຸມເຈົ້າໄປເວົ້າກັນເອງ. ໂຮງໝໍແມ່ນໃຜ? ແມ່ນໃຜຈ່າຍຄ່າໂຮງໝໍໃຫ້ມຶງ? ບໍ່ມີເຂົ້າກິນແມ່ນໃຜ? ກໍບໍ່ແມ່ນກູນີ້ຫວາສົ່ງໃຫ້. ເງິນຄຳບໍ່ມີຈ່າຍແມ່ນໃຜສົ່ງໃຫ້? ກູຮັບມຶງຄືລູກນີ້ ລູກກູກໍມີ. ຂໍໂທດນຳເດີ ອັນພໍ່ບ້ານຢູ່ຫັ້ນນະ ມັນມຶນແຮງ. ມັນໝື່ນສະຄົນຄົນນີ້ນີ້ນະ ຈະຂາຍໄດ້ຫຼາຍມື້ແລ້ວ ເຫັນແຕ່ຕັ້ງແຕ່ມັນໂພສລົງຂາຍເຮືອນພຸ້ນ ຢຽບຜູ້ໃຫຍ່ນີ້ຢຽບສຸດໆເລີຍ. ແມ່ກູກໍເຖົ້າແລ້ວ ພໍ່ແມ່ກູເພິ່ນເຖົ້າແລ້ວ ເພິ່ນເອົາເງິນບຳນານເພິ່ນນະ ຈ່າຍໄປລ້ຽງມຶງນະ ມຶງຍັງເຮັດໃຫ້ເພິ່ນເສຍໃຈ. ຂ້ອຍບໍ່ຢາກໄດ້ຍິນ. ກູລົມໝົດທຸກຄົນແລ້ວ ອັນພໍ່ແມ່ກູ ໄປລະ ພາສາຂ້ອຍບໍ່ເຊັນ ແລ້ວ ບໍ່ເຊັນກໍບໍ່ເປັນຫຍັງ ເພິ່ນ ບໍ່ເຊັນກໍບໍ່ເປັນຫຍັງ. ອັນນີ້ທາງພໍ່ເຖົ້າແມ່ເຖົ້າເດ້ ຊິວ່າແນວໃດ? ຫຍັບມາແມ່ເຖົ້າ ຂໍເວົ້ານຳແດ່. ເພິ່ນຢາກເຊັນ ຜູ້ໃຫຍ່ເພິ່ນນີ້ໃຫ້ລົງບົດບັນທຶກ. ອັນນີ້ຄືລາວຍ່າງໜີຜູ້ ອັນນີ້ຂໍເວົ້າໜ້ອຍໜຶ່ງກ່ອນເນາະ. ເວົ້ານຳເພິ່ນນີ້ ນັ່ງຢູ່ນີ້ແຫຼະ ພໍ່ເຖົ້ານັ່ງຢູ່ນີ້ ນີ້ ໂຕນີ້ ເວົ້ານຳໃຈດີໝົດສູ່ຜູ້ສູ່ຄົນ ແລ້ວກະຂໍໂທດທາງແມ່ບຸນນຳ ໂດຍ ແລ້ວກະທາງບ່າວຕຽງເນາະ ກະຂໍໂທດຂໍອະໄພຫຼາຍໆ ຂໍໂທດໝົດສູ່ຜູ້ສູ່ຄົນແຫຼະ ໂດຍໝົດທຸກໆຊ່ອງເນາະ ທີ່ມັນໄປກະທົບໃນການຊ່ວຍເຫຼືອ ໂດຍຂໍໂທດຫຼາຍໆ. ອັນນີ້ທາງນ້ອງເມອອກມາຂໍໂທດຈາກໃຈເດີ ໂດຍເລື່ອງດິນກັບເຮືອນ ທາງນ້ອງເມກະຊິອອກມາເວົ້າໃນຄລິບນີ້ເນາະ. ມີຫຼາຍຄົນກະຄອມເມັນມາວ່າ ໃຫ້ທາງນ້ອງເມນີ້ສົ່ງເຮືອນເພິ່ນຄືນຊະ ແລ້ວກະທາງ FC ກະເປັນຫຍັງຜູ້ໃຫຍ່ຄືວ່າມາຍຶດເອົາຫັ້ນນະ. ໂດຍ ອັນນີ້ທາງນ້ອງເມກະບໍ່ຖ້າໃຫ້ເພິ່ນມາຍຶດກະໄດ້ ທາງນ້ອງເມກະຊິສົ່ງເພິ່ນຄືນ ຊິສົ່ງດິນກັບເຮືອນເພິ່ນຄືນ. ໂດຍ ນ້ອງເມບໍ່ເອົາ ນ້ອງເມບໍ່ຢູ່ ທາງນ້ອງເມຊິສົ່ງເພິ່ນຄືນ. ແລະ ມື້ນີ້ທາງນ້ອງເມກະເລື່ອງດິນກັບເຮືອນ ນ້ອງເມຊິສົ່ງເພິ່ນຄືນ ໂທປຶກສາ ໂທເວົ້ານຳເພິ່ນ ແລ້ວກະກັບທາງແມ່ບຸນ ແລ້ວກະທາງຜູ້ໃຫຍ່. ໂດຍ ທາງນ້ອງເມກະເວົ້າ ທາງແມ່ບຸນວ່າຄິດຄັກໆແລ້ວບໍ່ ກັບທາງບ່າວຊຽງມັນກະວ່າຄິດຄັກໆແລ້ວບໍ່ນ້ອງ. ນ້ອງເມກະວ່າຄິດຄັກໆແລ້ວ. ດິນເຮືອນນ້ອງເມກະມອບໃຫ້ທາງຜູ້ໃຫຍ່ນີ້ກະ ທາງນ້ອງເມ ພໍດີທາງນ້ອງເມກະມອບດິນມອບເຮືອນເນາະ ໃຫ້ທາງຜູ້ໃຫຍ່ເພິ່ນ. ທາງນ້ອງເມກະໄດ້ປຶກສາທາງບ່າວຊຽງກັບແມ່ບຸນແລ້ວ ໂດຍໄດ້ເວົ້າກັບເພິ່ນນັ້ນແຫຼະ ເພາະວ່າແນວໃດກະທາງນ້ອງເມກະບໍ່ຢູ່ແລ້ວຫັ້ນນະ ແລ້ວກະບໍ່ຢາກໃຫ້ມັນມີເລື່ອງຍາວຫັ້ນນະ. ໂດຍ ເຖິງວ່າເລື່ອງມັນຊິຈົບ ກະມັນກະບໍ່ຈົບຫັ້ນນະ ຖ້າຄົນອື່ນກະເອົາຄລິບທາງນ້ອງເມນີ້ໄປລົງຫັ້ນນະ. ໂດຍ ຖ້າທາງນ້ອງເມໄດ້ສົ່ງດິນກັບເຮືອນແລ້ວ ນ້ອງເມກະ ຖ້າວ່າທາງນ້ອງເມໄດ້ຂໍໂທດ ຂໍອະໄພ ຂໍໂທດທາງຜູ້ໃຫຍ່ໝົດສູ່ຜູ້ສູ່ຄົນ ໝົດສູ່ທ່ານເນາະ ທຸກໆທ່ານ ແລ້ວກະຂໍໂທດທາງແມ່ບຸນກັບບ່າວຕຽງແລ້ວ ທາງນ້ອງເມກະສົ່ງດິນກັບເຮືອນຄືນແລ້ວ ນ້ອງເມບໍ່ເອົາແລ້ວ ກະຢາກຂໍໃຫ້ທຸກຄົນນະ ຮ່ວມມືກັນເນາະ ທຸກໆຊ່ອງ ບໍ່ໃຫ້ຖ່າຍຄລິບເອີ່ຍເຖິງທາງນ້ອງເມ ໂດຍບໍ່ໃຫ້ເອີ່ຍເຖິງນ້ອງເມ ບໍ່ໃຫ້ພາດພິງເຖິງນ້ອງເມ. ຖ້ານ້ອງເມ ຖ້າວ່າມັນຈົບເລື່ອງແລ້ວຫັ້ນນະ ຖ້າວ່າລໍແຕ່ຖ້າມື້ທີ່ທາງນ້ອງເມ ໂດຍຢູ່ຫ້ອງການບ້ານ ທາງແມ່ບຸນເພິ່ນກະຊິລົງມາຫັ້ນນະ ກະນັດມື້ນັດຫຍັງກັນນີ້ແຫຼະ ນັດມື້ອັນພໍ່ບ້ານວ່າພໍ່ບ້ານວ່າງມື້ໃດ ທາງນ້ອງເມນີ້ນະ ຊິເບິ່ງກ່ອນ ເພາະວ່າທາງນ້ອງເມນີ້ບໍ່ມີລົດຫັ້ນນະ ເພາະວ່າທາງແມ່ບຸນເພິ່ນກະບອກໃຫ້ທາງນ້ອງເມນີ້ນະ ໃຫ້ໄປນັດທາງພໍ່ບ້ານ ວ່າທາງພໍ່ບ້ານນີ້ນະ ເພິ່ນວ່າງມື້ໃດເນາະ. ໂດຍ ຖ້າວ່າໄປນັດເພິ່ນປຶບ ເຮົາກະໄດ້ໄປເລີຍຫັ້ນນະ. ທາງແມ່ບຸນເພິ່ນກະວ່າໃຫ້ນັດໝາຍເພິ່ນ ທາງແມ່ບຸນເພິ່ນບອກຫັ້ນແຫຼະ ເພາະວ່າຫາກະໂທຄຸຍກັບເພິ່ນມື້ນີ້ຫັ້ນແຫຼະ. ໂດຍ ກະຢາກຂໍທຸກໆຊ່ອງແຫຼະ ໂດຍ ຖ້າວ່າເຮັດຜິດພາດປະການໃດ ກະຂໍໂທດຂໍອະໄພເໝິດສູ່ຜູ້ສູ່ຄົນເນາະ ຂໍໂທດຈາກໃຈຈິງໆ. ໂດຍ ກະນ້ອງເມກະບໍ່ຢາກໃຫ້ມັນມີເລື່ອງແບບນີ້ແຫຼະ ເພາະວ່າແນວໃດເນາະ ເຮົາກະເຮັດວຽກເຮັດງານ ຢ້ານມັນກະທົບກະເທືອນຫັ້ນນະ. ໂດຍ ກະຂໍໂທດໄປກະໃຫ້ຈິດໃຈສະຫງົບຫັ້ນນະ. ໂດຍ ເພາະວ່າໜຶ່ງມາເນາະ ເຮົາບໍ່ອອກມາຂໍໂທດ ຢ້ານແບບເຮົາໜີຄວາມຜິດຄວາມຫຍັງນີ້ນະ ກະໄດ້ສົ່ງດິນກັບເຮືອນເພິ່ນຄືນແລ້ວ ສົມມຸດ ເພ ພາະວ່າທາງນ້ອງເມຈະສົ່ງດິນກັບເຮືອນເພິ່ນຄືນ ບໍ່ຖ້າໃຫ້ເພິ່ນມາຍຶດດອກ ທາງນ້ອງເມຈະສົ່ງເພິ່ນຄືນ. ນ້ອງເມຄິດຄັກໆແລ້ວ ເພາະວ່ານ້ອງເມບໍ່ຢູ່. ໂດຍ ກໍຂອບບຸນຂອບຄຸນ ຂອບໃຈໝົດທຸກໆຄົນເນາະ ເຫຼືອທາງນ້ອງເມທີ່ຜ່ານມາ. ຂອບບຸນຂອບຄຸນຫຼາຍໆ ມີແຕ່ວ່າທາງນ້ອງເມໄດ້ຄືນດິນກັບເຮືອນແລ້ວ ກໍບໍ່ໃຫ້ຖ່າຍຄລິບເອີ່ຍເຖິງທາງນ້ອງເມເລື່ອງເສຍໆຫາຍໆ. ໂດຍ ຝາກຕິດຕາມຄລິບຕໍ່ໄປເດີ. ພຸ້ນແຫຼະ ເພາະວ່າທາງນ້ອງເມກັບແມ່ບຸນກໍໄດ້ເວົ້າກັນແລ້ວ. ເມກໍໄດ້ຂໍໂທດທາງຜູ້ໃຫຍ່ໃຈດີໝົດທຸກໆທ່ານ ແລະກະຂໍໂທດທາງແມ່ບຸນ ແລະກະບ່າວຕຽງ ໂດຍທີ່ນ້ອງເມເຮັດຜິດພາດໄປ ໂດຍທາງນ້ອງເມຜິດ ທີ່ທາງນ້ອງເມແບບໂພສຂາຍເຮືອນ ແລະກະນ້ອງເມໃຊ້ອາລົມເນາະ. ໂດຍ ເພາະວ່າທາງນ້ອງເມໄປຫ້ອງການຫັ້ນແຫຼະ ກໍເລີຍໃຊ້ອາລົມຫັ້ນນະ ເພາະວ່າອາລົມມັນຂຶ້ນແລ້ວແບບມັນເວົ້າອອກມາເລີຍຫັ້ນນະ ກໍເລີຍວ່າຂໍໂທດຂໍອະໄພທາງຜູ້ໃຫຍ່ໃຈດີທຸກໆທ່ານ ແລ້ວກໍຂໍໂທດທາງແມ່ບຸນກັບບ່າວຕຽງ ແລ້ວກໍຂໍໂທດໝົດທຸກໆຊ່ອງ ໂດຍທີ່ກະທົບໄປທາງໃນການຊ່ວຍເຫຼືອ. ຂໍໂທດອີກຄັ້ງ ທາງນ້ອງເມກໍຂໍໂທດຈາກໃຈ ໂດຍ ມື້ວານນີ້ກະໃຫ້ທາງເຂົາເຈົ້າຈັບກ້ອງໃຫ້ ເຂົາເຈົ້າເພິ່ນບໍ່ເຄີຍຈັບກ້ອງເນາະ. ແນວໜຶ່ງກະແນວໃດ ໃນມື້ນີ້ກະທາງນ້ອງເມຊິມາເວົ້າເລື່ອງດິນກັບເຮືອນ ໂດຍ ເລື່ອງດິນກັບບ້ານນັ້ນແຫຼະ. ທາງກະໄດ້ເຫັນຄລິບທາງແມ່ບຸນ ກະຂໍອະນຸຍາດທາງແມ່ບຸນນຳ ໂດຍ ໄດ້ເຫັນທາງແມ່ບຸນເພິ່ນລົງຄລິບໄປ ໂຕໃນທີ່ວ່າທາງນ້ອງເມຊິສົ່ງບ້ານ ກໍມີຂໍ້ແມ້ຫັ້ນນະ ມີຂໍ້ຕົກລົງຫັ້ນນະ ກະຄືວ່າທາງນ້ອງເມກະຊິມາເວົ້າໃນຄລິບນີ້ ໂດຍ ທາງນ້ອງເມໄດ້ຄຸຍກັບທາງຜູ້ໃຫຍ່ເພິ່ນ ໂດຍຜູ້ໃຫຍ່ທາງນ້ອງເມນີ້ແຫຼະ ທີ່ເພິ່ນວ່າ ກະສຸດແລ້ວແຕ່ນ້ອງເມ ເພິ່ນວ່າ ແມ່ສ້າງໃຫ້ແລ້ວ ແມ່ຕໍ່ເຕີມໃຫ້ແລ້ວ ແມ່ອີ່ຕົນສົງສານ ໂດຍເພິ່ນຈັ່ງຕໍ່ເຕີມໃຫ້ ເພິ່ນອີ່ຕົນສົງສານນ້ອງເມ ເພິ່ນຈັ່ງຕໍ່ເຕີມເຮືອນຄົວໃຫ້. ຖ້າວ່າທາງນ້ອງເມຊິສົ່ງດິນກັບເຮືອນຄືນ ທາງນ້ອງເມກະຊິຂໍສ່ວນນັ້ນ ໂດຍຂໍສ່ວນທາງຜູ້ໃຫຍ່ທາງນ້ອງເມຫັ້ນແຫຼະ ແລ້ວກະມີທາງໂຕທີ່ຊື້ດິນເນາະ ໂດຍທີ່ຊື້ດິນນີ້ ທາງນ້ອງເມກະໄດ້ຄຸຍກັບແມ່ບຸນແລ້ວ ກະເລື່ອງນີ້ແຫຼະ ທາງນ້ອງເມ ມີທາງພະອາຈານເພິ່ນໄດ້ຮ່ວມຊື້ດິນເນາະ ແລ້ວກະທາງຄຸນຍາຍທາງຝັ່ງໄທ ເພິ່ນຢູ່ປະເທດອັນຕ່າງປະເທດພຸ້ນແຫຼະ ເພິ່ນໄດ້ຄຸຍກັບທາງນ້ອງເມ ເພິ່ນໄດ້ເວົ້າກັບທາງນ້ອງເມ ເພິ່ນວ່າ ເລື່ອງເຮືອນນັ້ນ ໂຕທີ່ວ່າກຳລັງຊິ ທາງເລື່ອງເຮືອນນັ້ນ ທີ່ທາງແມ່ບຸນເພິ່ນຊິມາມອບກຳມະສິດເຮືອນໃຫ້ທາງນ້ອງເມຫັ້ນແຫຼະ ທາງພະອາຈານ ແລະກະທາງຄຸນຍາຍເພິ່ນ ເພິ່ນວ່າ ຖ້າວ່າເຂົາ ອັນເພິ່ນຊິມາເອົາເຮືອນຄືນ ໂດຍສົມມຸດວ່າເພິ່ນບໍ່ໃຫ້ຢູ່ ພະອາຈານຢາກຂໍສ່ວນທີ່ພະອາຈານເພິ່ນຊ່ວຍຫັ້ນແຫຼະ ຊ່ວຍດິນແດ່ ແລ້ວກະອັນນັ້ນແດ່ເນາະ ກະມີທາງຜູ້ໃຫຍ່ທັງສອງທ່ານ ທ່ານທີສາມກະທີ່ເພິ່ນຕໍ່ເຮືອນຄົວຫັ້ນແຫຼະ ໂດຍເພິ່ນມອບໃຫ້ທາງນ້ອງເມ ໂດຍເພິ່ນເຮັດຕໍ່ເຮືອນຄົວ ເພິ່ນຊ່ວຍ ເພິ່ນກໍຊ່ວຍດ້ວຍໃຈ ໂດຍເພິ່ນບໍ່ຫວັງຫຍັງ ເພິ່ນຊ່ວຍໃຫ້ນ້ອງເມ ເພິ່ນອີ່ຕົນສົງສານທາງນ້ອງເມນີ້ແຫຼະ ກ້ອງມັນກໍຫຍັບໄປ ເພິ່ນກໍອີ່ຕົນສົງສານ ຖ້າວ່າທາງນ້ອງເມບໍ່ໄດ້ຢູ່ເຮືອນຫຼັງນັ້ນແລ້ວ ທາງຜູ້ໃຫຍ່ເພິ່ນເວົ້າເອງເດີ ອັນນີ້ທາງຜູ້ໃຫຍ່ເພິ່ນໄດ້ເວົ້າ ກໍທາງຜູ້ໃຫຍ່ທາງຝັ່ງໄທພຸ້ນແຫຼະ ເພິ່ນເວົ້າວ່າຖ້າທາງນ້ອງເມບໍ່ໄດ້ຢູ່ນະເຮືອນຫຼັງນັ້ນແລ້ວ ຖ້າວ່າໄດ້ສົ່ງເພິ່ນຄືນ ກະທາງຜູ້ໃຫຍ່ເພິ່ນເວົ້າ ໂດຍທາງຜູ້ໃຫຍ່ທັງສອງທ່ານຫັ້ນແຫຼະ ເພິ່ນເປັນຄົນໄທ ເພິ່ນຊ່ວຍ ເພິ່ນກະຊ່ວຍດ້ວຍໃຈ ເພິ່ນຊ່ວຍ ເພິ່ນກະອີ່ຕົນສົງສານ ເພິ່ນຊ່ວຍ ເພິ່ນບໍ່ເອົາຄືນຫັ້ນນະ ມີແຕ່ວ່າຊ່ວຍໃຫ້ທາງນ້ອງເມມີທີ່ຢູ່ອາໄສ ກະເພິ່ນບໍ່ຄິດວ່າມັນຊິເກີດເລື່ອງແບບນີ້ຫັ້ນແຫຼະ ກະເລີຍວ່າຖ້າວ່າມື້ທີ່ວ່າເປັນດຣາມາ ທີ່ວ່າມອບກຳມະສິດເຮືອນໃຫ້ທາງນ້ອງເມຫັ້ນແຫຼະ ເພິ່ນກະວ່າ ຖ້າວ່າມື້ໜ້າ ຖ້າວ່າມັນເກີດເລື່ອງຂຶ້ນມາກະ ຖ້າວ່ານ້ອງເມບໍ່ໄດ້ຢູ່ເຮືອນຫຼັງນັ້ນ ໂດຍ ກະເພິ່ນມາເອົາຄືນຫັ້ນນະ ເພິ່ນມາຍຶດຄືນຫັ້ນນະ ສົມມຸດຫັ້ນນະ ຖ້າວ່າທາງນ້ອງເມບໍ່ໄດ້ຢູ່ເຮືອນຫຼັງນັ້ນ ກະເພິ່ນຢາກໃຫ້ທາງນ້ອງເມນີ້ນະ ຂໍສ່ວນທີ່ຜູ້ໃຫຍ່ທາງນ້ອງເມນີ້ຊ່ວຍຫັ້ນນະ ໃຫ້ຄືນມາ ເພິ່ນວ່າ ຖ້າໄດ້ສ່ວນນັ້ນແລ້ວ ແລ້ວກະບໍ່ຂໍຫຍັງຫຼາຍ ມີແຕ່ຂໍສ່ວນນັ້ນ ແລ້ວກະໃກ້ນັ້ນ ແລ້ວກະສົ່ງເພິ່ນຄືນ. ຖ້ານ້ອງເມໄດ້ສ່ວນນີ້ ນ້ອງເມກະຊິໄປຊື້ດິນ ປຸກກະຕູບຢູ່ ພໍໄດ້ມີທີ່ຢູ່ອາໄສ. ໂດຍ ອັນນີ້ທາງຜູ້ໃຫຍ່ທັງສອງທ່ານເພິ່ນໄດ້ເວົ້າໄວ້ຫັ້ນນະ ເພິ່ນໄດ້ເວົ້າ ແລ້ວກະທາງຜູ້ໃຫຍ່ທີ່ເພິ່ນມາຊ່ວຍນ້ອງເມຕໍ່ເຕີມເຮືອນຄົວຫັ້ນແຫຼະ ເພິ່ນກະໄດ້ເວົ້າກັບທາງນ້ອງເມວ່າ ເລື່ອງຕໍ່ເຕີມເຮືອນຄົວນີ້ ມັນບໍ່ແມ່ນວ່າຕໍ່ເຕີມເຮືອນຄົວໃດ ຜູ້ໃຫຍ່ທ່ານນີ້ນີ້ເພິ່ນຊ່ວຍເຮັດອັນຕຽງແດ່ ແລ້ວກະເຮັດອັນປະຕູຮົ້ວແດ່ ແລ້ວກະອັນຕໍ່ ก๊ອກນ້ຳແດ່ ก๊ອກນ້ຳຂຶ້ນແທັງນ້ຳຫັ້ນນະ ຕໍ່ອີກສອງເທື່ອ. ໂດຍ ເທື່ອທີໜຶ່ງມັນຫັກ ເທື່ອທີສອງເພິ່ນມາຕໍ່ອີກ ບັດນີ້ດີ ບັດນີ້ ບັດເທື່ອທີສາມ ບັດນີ້ອັນຫຍັງເກາະ ບັດນີ້ເພິ່ນກະເລີຍວ່າມາກໍ່ແທັງນ້ຳນີ້ເດ້ ກໍ່ແທັງນ້ຳແລ້ວກະເທເສົາ ບັດນີ້ເທເສົາແລ້ວກະຕັ້ງແທັງນ້ຳຂຶ້ນ ກະເງິນເພິ່ນຕອນນັ້ນ. ໂດຍ ເພາະວ່າເພິ່ນຊ່ວຍມານີ້ ເພິ່ນກະຊ່ວຍກະບໍ່ຄິດວ່າ ເພິ່ນບໍ່ຄິດວ່າມັນຊິເປັນແບບນີ້ຫັ້ນນະ. ຖ້າເປັນແບບນີ້ເພິ່ນກະຊິບໍ່ຊ່ວຍເນາະ ໂດຍ ເພິ່ນກະຊິບໍ່ຕໍ່ອອກມາອີກຫັ້ນນະ. ເພິ່ນກະຄິດວ່າມັນຊິດີຫັ້ນແຫຼະ ໂດຍ ເພິ່ນກະເອົາ ໂດຍ ອັນນີ້ນະ ອັນນີ້ບໍ່ຮຽກຮ້ອງວ່າຊິເອົາເທົ່າໃດ ເພິ່ນໃຫ້ເທົ່າໃດກະເອົາ ໂດຍ ເພິ່ນກະຊ່ວຍມາ ຄືຄືນສ່ວນທີ່ທາງຜູ້ໃຫຍ່ນ້ອງເມຫັ້ນນະ ສາມທ່ານຫັ້ນແຫຼະ ທາງເພິ່ນໃຫ້ ນ້ອງເມກະຊິໄປໄວ້ ໂດຍ ທາງນ້ອງເມກະຕາມອັນຜູ້ໃຫຍ່ເພິ່ນໄປສົ່ງເຮືອນເພິ່ນຄືນແລ້ວ ເປັນຫຍັງຄືຢາກໄດ້ເງິນຫັ້ນນະ. ໂດຍ ອັນໂຕນີ້ທີ່ວ່າຢາກໄດ້ເງິນນີ້ນະ ບໍ່ແມ່ນວ່າຢາກໄດ້ເງິນແບບປະຈັບປະຈ່າຍ ລະໂລເລເລອີ່ຫຍັງປະມານນີ້ຫັ້ນນະ ນ້ອງເມກະບໍ່ໄດ້ຄິດຫຍັງດອກ ມີແຕ່ວ່າທາງຜູ້ໃຫຍ່ເພິ່ນບອກມາຫັ້ນນະ ເພິ່ນວ່າ